12 ເຊັນ. 12 ເຊັນ. ເຫຼັກ 3 ຄູນ 3 ນັ້ນກໍໄດ້. ເຫຼັກ 3 ຄູນ 3 ກໍໄດ້ເນາະ. 3 ຄູນ 3. ມັນຊິ ແລ້ວເວລາເຮົາມັນມາທາບກັນນະ ມັນຊິສ່ຳກັນບໍ່ ໃສ່ກັບ 4 ຄູນ 4? ໂຕນີ້ລະມຸງລະໂອເຄແລ້ວ ເຫຼັກ ໂດຍ ໂອເຄແລ້ວ ເຫຼັກອ້ອມເຮືອນນະ 12 ເຊັນນີ້ ຍິງແປ້ນແມ່ສຳລາເດ້. ອໍ ໂດຍ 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 ແລ້ວ ແລ້ວ ໂດຍ ໂດຍ ພໍແລ້ວ. ເອົາ 3 ຄູນ 3 ກໍໄດ້ເນາະ. 3 ຄູນ 3. 12 ໂຕ. 12 ໂຕ. ກັບໄມ້ສຳລານີ້ ໄມ້ແອມ ໄມ້ເຊລາ. ໄມ້ເຊລານີ້. ໂດຍ ໂດຍ ໄມ້ເຊລາກໍອັນ 1 ແສນປາຍ. ແສນ 10. ຕັບ 110,000 ເນາະ ຕັບ 110,000. 110,000 ມື້ກີ້ນີ້ 100,000 ດຽວນີ້ນ້ຳມັນນະຂຶ້ນແລ້ວ. ໂດຍ. 22 ຕັບ 22 ອັນ. ໂດຍ ເອົາໄມ້ເຊລາຈັກແຜ່ນອ້າຍ ຈັກຕັບ? 22. 22 ແຜ່ນບໍ່? 22 ແຜ່ນ. 22 ແຜ່ນ ຕັບໜຶ່ງມີຫ້າແຜ່ນເນາະ. ຕັບໜຶ່ງ ຕັບໜຶ່ງມີຫ້າ. ຕັບໜຶ່ງຫ້າແຜ່ນ ກໍ 22 ກໍປະມານ ສີ່ຕັບກັບສອງແຜ່ນແມ່ນບໍ່ອ້າຍ? ແມ່ນແລ້ວ. ສີ່ຕັບກັບສອງແຜ່ນເນາະ. ເພາະວ່າມັນຍິງໃຫ້ເລີຍ ມັນບໍ່ໄດ້ຫຼາຍເງິນ. ໂດຍ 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 ໂດຍ. ແຕ່ວ່າມັນບໍ່ຍິງ ມັນເຮັດຈັ່ງຊີ້ແລ້ວ. ເຈົ້າຢາກສ້າງສັງກະສີນະ ຮ້ານຂ້ອຍກໍມີນະ ເຈົ້າເຮັດແບບໃດແບບໃດ ແລ້ວມີຫຼັງຄານະ ຫຼັງຄາເຈົ້າສ້າງຢູ່ຮ້ານຂ້ອຍກໍໄດ້. ເອົາມາເລີຍ. ໂດຍ ໂດຍ. ຫຼັງຄານະ ກໍສັງກະສີກໍເອົາ ດຽວເຮົາຄຸຍກັບອັນນີ້ກ່ອນ ງົບປະມານມັນມີ ຢ້ານມັນບໍ່ພໍນະ ບາງເທື່ອນະ ເຮົາເອົາສ່ຳງົບເຮົາ ໂອເຄ ງົບເຮົາມັນອັນນີ້ນະ ມີແຕ່ວ່າ ຢູ່ຮ້ານອ້າຍມີບໍ່ເຫຼັກ 3 ຄູນ 3? ມີ ມີໝົດ. ມີເຫຼັກ 3 ຄູນ 3 ເສັ້ນເທົ່າໃດຂາຍຢູ່ຮ້ານນະ? ເສັ້ນດຽວນີ້ ເອົາ ກັບເຂົ້າ ມາກັບເຂົ້າແດ່ ວຽກນະບໍ່? ໂດຍ ໂດຍ ດຽວຈັກໜ້ອຍອັນນ້ອງຍ່າງເຂົ້າໄປຄຸຍນຳ ທາງນ້ອງເພິ່ນວ່າເພິ່ນຢາກໃຫ້ທາງອັນວ່າອ້າຍລາວຍ້າຍຂ້າງຫ້ອງນ້ຳໃຫ້ຫັນໜ້າມາທາງນີ້. ໂອ້ຍເນາະ ມື້ວານນີ້ລຸງກໍບອກແລ້ວວ່າໃຫ້ນ້ອງເພິ່ນນະ ເຮັດຫັນໜ້າມາທາງນີ້ ແຕ່ເພິ່ນຢາກຫັນໜ້າອອກທາງທາງນະພີ່ນ້ອງ. ເດັກສອງທາງເດ້ເນາະ. ໂດຍ ບັດນີ້ແຫຼະເພິ່ນວ່າເຮືອນຂອງເພິ່ນວ່າມັນຫັນໜ້າມາທາງນີ້ຄືຊິງາມກວ່າວ່າຊັ້ນວ່າ ແຕ່ວ່າທັງນີ້ທັງນັ້ນນະຄືອ້າຍລາວລົງເບິດແຫຼະ ລົງສົງລົງເສົາ ຂຸດນັ້ນຂຸດນີ້ເບິດແຫຼະ ແລ້ວມັນຍາກໆເນາະພີ່ນ້ອງ. ເວົ້າງ່າຍໆກໍຄືລຸງຖາມນ້ອງແລ້ວ ມື້ກີ້ນ້ອງວ່າບໍ່ເປັນຫຍັງວ່າຊັ້ນວ່າ ອັນວ່າເອົາແບບເກົ່າຫັ້ນແຫຼະວ່າຊັ້ນວ່າເນາະ. ຄັນວ່າປ່ຽນ ຄັນວ່າຍ້າຍໃໝ່ກໍອ້າຍລາວກໍຕ້ອງຂໍເງິນເພີ່ມນະພີ່ນ້ອງ. ລຸງກໍມີແຕ່ວ່າໃຫ້ອ້າຍເພິ່ນເຮັດຄືເກົ່າເລີຍເນາະ ມັນຈັ່ງບໍ່ເສຍເວລາ ແລ້ວກໍເພື່ອວ່າມັນບໍ່ເສຍງົບປະມານເຮົາເພີ່ມເນາະ. ມັນຫຼົງມັນເຫຼືອລະຫຼາຍເທົ່າໃດກໍ ຄັນວ່າມັນພຽງມັນພໍ ເຮົາກໍຍັງມີງານຕໍ່ ຄືເຮັດຫ້ອງຄົວໃຫ້ນ້ອງເພິ່ນເນາະ. ມີແຕ່ວ່າໃຫ້ອ້າຍລາວເຮັດໄປເລີຍເນາະພີ່ນ້ອງເນາະ. ໂດຍ ເອົາ ຈັ່ງໃດກໍກາບສະບາຍດີເດີພີ່ນ້ອງເດີ. ຈັ່ງໃດກໍກາບທັກທາຍສະບາຍດີອີກລອບໜຶ່ງເນາະພີ່ນ້ອງ ຊ່ວງສວຍໆ ເຂົ້າມາພົບມາພໍ້ກັນກະສວຍແດ່ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ທັງລຸງກະໄດ້ຮັບຜິດຊອບຜູ້ດຽວເນາະພີ່ນ້ອງເນາະ. ທັງທີມງານກະເພິ່ນກະບໍ່ໄດ້ຮັບຜິດຊອບ ເພິ່ນມາຖ່າຍຊ່ອຍມາອັນນີ້ກັນ ອັນນີ້ຊື່ ຄ່ອຍໆໄດ້ ລະວັງມືໄດ້. ໂດຍ ລະວັງມືໄດ້ ລະວັງມືໄດ້ ໂຕນັ້ນນີ້ອັນຕະລາຍແທ້ໄດ໋ນີ້ ຖືກໜ້ອຍໜຶ່ງກໍຂາດແລ້ວໄດ໋ໂຕນີ້ນະ. ໂອ້ ຄົມແທ້ໆໄດ໋ນີ້ ກວ່າສັດມີດ ຄຳວ່າໄດ້ຫຼົ່ນທັບໄດ້ນະ. ກິ້ງລົງບໍ່ອ້າຍ ຫຼືວ່າອັນວ່າເອົາ ຮະ? ໄມ້ໂຕນີ້ນະ. ໂດຍ ແລ້ວເຂົາຕັ້ງ ແລ້ວເຂົາຈັ່ງອັນນີ້ເນາະ ໄຫຼລົງໄປ. ເອົາ ສະບາຍດີເດີອ້າຍເດີ ສະບາຍດີ ສະບາຍດີ. ຍັງບໍ່ທັນໄດ້ເອົາມາຊ້ຳ ນ້ຳກໍລືມ ເຮົາກໍແລ່ນໜ້າແລ່ນຫຼັງຢູ່. ມື້ເຊົ້ານີ້ໄປສັ່ງອັນວ່າ ສັ່ງຫຼັງຄາມາໃຫ້ເຈົ້າຫັ້ນແຫຼະ ບັດ ພໍໄດ້ບໍ່ ທໍ່ມື້ນີ້ ຕອນນີ້ວາງໂຕນີ້ລົງ ມັນໄດ້ວາງເລີຍເດ້. ທໍ່ອັນໃດອ້າຍ? ທໍ່ພີຮ້ອຍ. ເອົາທໍ່ພີຮ້ອຍບໍ່? ໂດຍໆ ດຽວນ້ອງເອົາມາໃຫ້ ດຽວມາໃຫ້ ດຽວມາໃຫ້. ງໍ 45 ຕົວໜຶ່ງ. ງໍ ຂໍ້ຕໍ່ງໍຮ້ອຍ ຂໍ້ຮ້ອຍນີ້ເນາະ. 45. 45 ເຊັນບໍ່? 45 ອົງສາ. 45 ອົງສາ. ໂດຍ ໂດຍ ບອກວ່າ 45 ອົງສາເນາະ. ເອົາ ເຮົາຈະໄດ້ຈຳໄດ້ເດ້ ບາງເທື່ອມັນຈຳບໍ່ໄດ້ເດ້ ຄົນມັນຫຼາຍວຽກພີ່ນ້ອງເນາະ. ມີງໍ 90 ກັບງໍ 45. ໂອ້ ໂດຍ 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 ງໍ ເອົາອັນນີ້ ເອົາ 45 ໜ້ອຍເນາະ. 45 ໂດຍ ເພາະວ່າຫຼັງຄາເຮືອນນ້ອງແຕງກິງ ເຮົາກໍເປັນຄົນຮັບຜິດຊອບນະ ຫຼັງນັ້ນແດ່ ຫຼັງເຮັດຫ້ອງນ້ຳແດ່ຊີ້ນະ. ໂດຍ ບັດໝູ່ບັດພວກ ບັດເຂົາເຈົ້າບັດບໍ່ໄດ້ຮັບຜິດຊອບ ບັດເຂົາເຈົ້າບັດບໍ່ຮູ້ໜ້າງານ ບັດນີ້ວ່າມັນຂາດເຫຼືອຫຍັງແດ່ ມັນບໍ່ພໍຫຍັງແດ່ຊີ້ນະ. ມີແຕ່ວ່າເຮົາເອົາມາເບິດສີ່ໂຕຫັ້ນແຫຼະ ເຮົາວ່ານະ ມັນຈະງ່າຍ. ກຳລັງອັນຫ້ອງນ້ຳ ເຈົ້າ ອັນວ່າ ນ້ຳກິນກະຊິເອົາຕຸກໃຫຍ່ແຫຼະພີ່ນ້ອງເອີຍ ມາໃຫ້ທາງອ້າຍລາວ ຮ້ອນແດດຊ້ຳ. ມີແຕ່ວ່າຫາເພິ່ນນັ້ນແຫຼະອ້າຍ ອັນວ່າອ້າຍເພິ່ນມາລົງຊ່ອຍກັນເດີ ເພາະວ່າຕ້ອງຫາເຫື່ອຫາແຮງກັນນະ ມັນຕ້ອງໃຊ້ແຮງຄົນຫຼາຍແດ່ເດ້ໂຕນີ້ນະ. ວິດແລ້ວວ່າເຈົ້າວ່າ ວິດແລ້ວເນາະ ໄດ້ແລ້ວເນາະ. ເອົາມັນແໜ້ນໆ ເດ້. ເອົາຫີນກໍໄດ້ ເປັນກ້ອນຫີນ. ເອີ ໄດ້ ໄດ້ ໄດ້. ນີ້ແຫຼະ ນັ້ນ ຫາເຊືອກ ໄດ້ບໍ່ ເຊືອກ ເຊືອກມັນຕ້ອງເຊືອກໃຫຍ່ເຕີບໃດ ເຊືອກ. ໄມ້ພໍແລ້ວບໍ່ອ້າຍ ບາດນີ້ໄມ້ພໍແລ້ວເນາະ? ພໍແລ້ວ. ເອົ້າ ພີ່ນ້ອງເອີຍ ປະມານບ່າຍ 3 ເຂົາວ່າເຂົາຈັ່ງຕັດໃຫ້ສັງກະສີໂລຊິງນະ ເພາະວ່າເຂົາຂົນເຄື່ອງລົງມື້ນີ້ນະ ເຂົາສັ່ງເຄື່ອງມາ ລົດເຂົາເຕັມຢູ່ແລ້ວ ເຂົາລົງເຄື່ອງແລ້ວໆກ່ອນ ເຂົາວ່າ ເຂົາໄປສັ່ງຕັ້ງແຕ່ມື້ວານນີ້ແຫຼະ. ມື້ວານນີ້ບັດໄມ້ບັດບໍ່ມາສົ່ງ ມື້ວານນີ້ນະ ໄມ້ບໍ່ມີລົດ. ຮະ? ຍາກບໍ່ຍາກ ມັນບໍ່ຢາກມາໃຫ້. ບໍ່ ເຮົາຕັດແລ້ວ ເຮົາຊິແກ່ມາເອງ ສັງກະສີນະ ບໍ່ຕ້ອງໃຫ້ມັນເຂົ້າມາສົ່ງດອກ ແຕ່ວ່າມັນນັ້ນຕັ້ງ ອັນນີ້ຫັ້ນແຫຼະ ບໍ່ໄດ້ຢາກໃຫ້ມັນມາສົ່ງດອກຫວຽດນະ. ບໍ່ ເອົາເຊືອກຕົວນີ້ກໍໄດ້ບໍ່ ເຊືອກໄຟນີ້ ໄຟ ໄດ້ແລ້ວກໍຈັບຢູ່ ໄດ້ບໍ່? ເຊືອກຕົວນີ້ຮອດບໍ່? ບໍ່ໄດ້ເອົາເຊືອກຢູ່ທາງຍາວ ຊ່ຳນີ້ກັນ ຢູ່ເຮືອນບໍ່? ບໍ່ ເທິງເຮືອນ ຜູກງ່າຍບໍ່ແຫຼະ ມັນຜູກໄດ້ ມັນຜູກບໍ່ໄດ້ນະນີ້ນະ ອັນວ່າບໍ່ໄດ້ນະ ເຊືອກໄຟມັນຍາກໆເດ້ ມັນມື່ນເລີຍ. ອັນນັ້ນມັດງົວຄັກເນາະ. ເຊືອກນັ້ນ ບໍ່ມີບໍ່? ດຽວໄປຫາເພິ່ນກ່ອນ. ນ້ອຍ ເຊືອກບໍ່ມີບໍ່ນະ? ໂດຍ ເອົາ ຈ້າ ຈ້າ ພໍ່. ເຂົາແກະເຊືອກຫັ້ນນະ. ເຊືອກອັນໃດ? ເຊືອກ ເຊືອກຢາງລົງທໍ່ນະ. ເຊືອກອັນນະ ເຊືອກສາຍໄຟນະ ມັນບໍ່ມື່ນບໍ່? ມັນມັດງ່າຍຢູ່ບໍ່? ເອົາ ລາວເອົາເອງເລີຍ ຄັນມີເຊືອກໄຟ. ບໍ່ ເຊືອກມັດງົວນະ ມີບໍ່? ເຊືອກແບບມັນເສັ້ນໃຫຍ່ໆ ອະ. ແມ່ນ ມີແລ້ວລະປອງຫັ້ນບໍ່? ໄປເບິ່ງຢູ່ລະ. ຈ້າກັບຫຍັງນັ້ນນະ? ນີ້ນີ້. ໂດຍ ໂດຍ. ຮະ? ຕ້ອງເສັ້ນໃຫຍ່ແດ່ເດີ ເສັ້ນໃຫຍ່ ຄັນເສັ້ນນ້ອຍນະມັນບໍ່ໄດ້ນະເອີຍ. ຄັນບໍ່ມີນະ ອ້າຍຊິໄປຊື້. ບໍ່ມີນະລູກເອີຍ ນີ້ສັ້ນອີ່ຫຼີ. ຮະ? ສັ້ນບໍ່ໄດ້ແລ້ວ ສັ້ນບໍ່ໄດ້ ມັນຕ້ອງໄປຊື້ໃໝ່ແລ້ວຄັນນະ. ບໍ່ມີ ມີແຕ່ວ່ານ້ອງຊິໄປຊື້ໃໝ່ນະເອີຍ. ມີແຕ່ໄປຊື້ເອົາ ເຊືອກສາຍໄຟ ຢ້ານມັນບໍ່ແຂງພໍນະ. ດຽວມັນຊິຂາດ ດຽວມັນຊິອັນນີ້ອີກ. ເອົາໃຫຍ່ກວ່ານີ້ແຫຼະ ເອົາເສັ້ນຊ່ຳນີ້ກ້ອຍນີ້. ເອົາມາ ດຽວຊິໄປຊື້ດອກ ດຽວ. ອ້າຍ ຮ້ອນດີລໍເນາະ ພິລຶກດີລໍວະ. ຍັງບໍ່ທັນກິນເຂົ້າທ່ຽງບໍ່? ນະຮະ. ມີເຮັດກ່ອນ. ໂດຍ ເອົາຕົວມີເຮັດກ່ອນແລ້ວ ອ້າຍຊິຄັນຖ້າກັນຈະ ມັນຊິຊ້າຊຸມເຈົ້າຫັ້ນແຫຼະ. ຜູ້ສາວກໍແນະນຳຕັ້ງແຕ່ມື້ວານນີ້ ບອກວ່າຫັນໜ້າໄປທາງນັ້ນວ່າ ເພິ່ນວ່າຢາກໄດ້ມາທາງນີ້ເນາະ. ຊ່ວງທາງ ຊ່ວງທາງບໍ່ແລ້ວຈັກເຮັດຈັກຊິເອົາໃຈ. ບໍ່ ມີແຕ່ວ່າຄຸຍນຳເຮົາ ບໍ່ໄດ້ນ້ອຍເອີຍ ສ່ຳນັ້ນດຽວອ້າຍໄປຊື້ໃໝ່. ບໍ່ໄດ້ ເຊືອກມັນເກົ່າແລ້ວ ມັນບໍ່ໄດ້ດອກ ດຽວຊື້ໃໝ່ກໍໄດ້ດອກ. ໄມ່ໃຊ່ປູ ບໍ່ໄດ້ ດຽວມັນຂາດ ອັນຕະລາຍ ມັນຂາດ ບໍ່ໄດ້ ສ່ຳນັ້ນບໍ່ໄດ້ດອກ ສ່ຳນັ້ນນະ ເສັ້ນນ້ອຍໆນະ. ດຽວອັນທໍ່ນະ ເອົາມາພ້ອມສັງກະສີເລີຍເນາະ ອ້າຍເນາະ. ສັງກະສີທໍ່ສອງອັນເນາະ ແລ້ວກະຂໍ້ຕໍ່ ຂໍ້ງໍອັນໜຶ່ງ. ໂອ້ ມາໄດ້ ດຽວນີ້ແຮງງ່າຍແລ້ວ ພວກລົງເຮົາປັບພື້ນເທເລີຍ. ສັງກະສີມັນຊ້າ ເອົາທໍ່ມາ. ໂດຍ ໂດຍ. ເທພື້ນ ເອົາພື້ນກ່ອນ. ຊິເທພື້ນກ່ອນແມ່ນບໍ່ອ້າຍ? ອໍ ໂອເຄ ໂອເຄ ໂດຍ. ເອົາຕົວທີ່ວ່າມັນມີນີ້ແຫຼະ ເຮັດໄປກ່ອນ. ໂດຍ ໂດຍ ຊິ ມັນຮ້ອນແດດ ບໍ່ກັ້ງກໍບໍ່ໄດ້ ແດດແຮງ. ເອົາເຊືອກຜູກເອົາກໍໄດ້ ເອົາເຊືອກໄປເດີ ມາຜູກອັນນີ້. ເອົາເຊືອກເສົາກອງມີເອົາມາໃຫ້ມື້ກີ້ນີ້ກໍໄດ້ນະ ເຊືອກນຳເຈົ້າກໍໄດ້ຫັ້ນ ຕັດເອົາໂລດ. ອໍ ຮອດພີ່ນ້ອງເອີຍ. ນ້ອງກົບໃຫ້ລາວໄປປະກອບແລ້ວເນາະ. ຊິພາກັນໄປໃສເຮີ້ຍນະ? ໄປສອນໃສນະ? ໂດຍ ສະບາຍດີ. ນ້ອຍໂຕໄປສອນໃສລູກນະ? ໄປສອນນ້ຳເຊ. ນ້ຳເຊໃສ? ຢູ່ບ້ານກະດຳ. ເອົາໄປແນວໃດວະ? ໄປແນວໃດ? ຂີ່ລົດໄປ. ແມ່ນຫຍັງ? ແມ່ນຫຍັງ? ເພາະວ່າເຂົາໂດດນ້ຳ. ໄດ້ ດຽວເຮົາໄປຊື້ເອງ ດຽວເຮົາໄປຊື້ເອງ. ອັນເຊືອກນີ້ມັນເກົ່າແລ້ວ ມັນບໍ່ໄດ້ ມັນເອົາທໍ່ລົງ ມັນຕ້ອງໃຊ້ ມັນນ້ຳໜັກຫຼາຍ ມັນຂາດນີ້ນະ. ມັນຂາດ ດຽວມັນນີ້ຊື້ມາ ດຽວຊື້ມາໄວ້ກໍໄດ້. ເປັນຈັ່ງໃດ ອັນວ່າ ອັນປະຕູຫ້ອງນ້ຳ ຄືຄິດຢາກໄດ້ມາທາງນີ້ບາດນີ້ນະ? ຄິດຈັ່ງໃດ ຄືຄິດຢາກໄດ້ຫັນມາທາງນີ້? ເອົ້າ ຊີວິດຫັ້ນເບິ່ງຄືຂີ້ຮ້າຍ ບັດລາວມາເຮືອນມາລະງາມເປັນມາທາງນີ້. ກໍບອກຢູ່ ກໍບອກວ່າຄືບໍ່ປິ່ນມາທາງນີ້ນາງ ເຈົ້າວ່າ ເຮົາ ອັນວ່າຢາກໃຫ້ປິ່ນອອກໜ້າທາງ ປິ່ນອອກໜ້າທາງກໍບໍ່ເປັນຫຍັງ ກໍຊິເປັນຫຍັງໜ້າທາງກໍ ແຕ່ວ່າມັນ ຄັນວ່າປິ່ນມາທາງນີ້ມັນກໍຊິເຂົ້າງ່າຍກວ່າຫັ້ນນະ ເອົາງ່າຍແມ່ນບໍ່ລະ? ຊິພາກັນໄປໃສດຽວນີ້ນະ? ໄປສອນເຊີຍນະ? ສອນນ້ຳເຊ. ໂອ້ ຫາເງິນມາໃຫ້ຢືມແດ່ເດີ ອັນໄປເຮັດຫຼັງຄາເຮືອນເດີ. ເອົາເງິນມາໃຫ້ລຸງຢືມແດ່ວ່າ ລຸງເງິນໃຊ້ເງິນຈະເບິດລະນີ້. ໂອ້ຍ ລຸງເອີຍ ຫຼານກໍບໍ່ມີແລ້ວດຽວນີ້ນະ. ບໍ່ມີແລ້ວ? ບໍ່ມີແລ້ວ ໝົດແລ້ວ. ໝົດແລ້ວ? ໝົດໄປຊື້ດິນຈີນ. ນ້ອງມີນ້ອຍຢ້ານແຕ່ເຮົາຢືມເນາະ ເພາະເຮົາຊິເວົ້າວ່າຢືມແລ້ວ ອັນນີ້ແຫຼະ ຢືມແຫຼະ ຢືມເຮົາກໍຄືນນະເຮີ້ຍ. ຮະ? ຢືມໄປຈ່າຍຄ່າຊ່າງນະ ມັນເບິດແລ້ວ. ລຸງໄປເຮັດເຮືອນຫຼັງຄາຫຼານ. ເຮັດຈັ່ງໃດເພິ່ນມາເຮັດແຫຼະ? ອ້າວ ແລະລຸງກໍເປັນ ລູກນ້ອງເພິ່ນບໍ່? ແມ່ນ. ໂອ້ ຂຶ້ນໄປໃຫ້ມັນກໍບໍ່ໄດ້ໃຊ້ໜີ້ເຈົ້າແລ້ວ ມັນກໍ ລຸງເປັນຄົນຈ້າງເດ້. ໄປກ່ອນເດີລຸງ. ໂດຍໆ ໄປໆ ລູກຫຼານ ໄປໆ ໂອເຄ ໄປ. ລຸງໄປນຳ ບໍ່? ບໍ່ ລຸງບໍ່ໄປເດ້. ຍອມ ຍອມ ຕອນລຸງຍອມບໍ່ໄປນະ. ໄປເສຍຫຍ້າມາບໍ່ມື້ນີ້ນະ? ກິນແລ້ວເຂົ້າ? ກິນແຕ່ເຊົ້າ. ທ່ຽງຍັງບໍ່ທັນກິນ? ຍັງທັນຢາກ. ໄປຊື້ເຊືອກກັບ ອັນຢາກໄດ້ທໍ່ນຳແດ່ນະນີ້ ຈັກເພິ່ນຊິວ່າແນວໃດ. ອ້າຍລາວຢາກໄດ້ທໍ່ເດ້. ໃຜວະຊິໄປຂັບລົດໃຫ້ວະ? ຕ້ອງມີ. ຮະ? ທໍ່ 100 ນະ ທໍ່ 4 ແມັດນະ ສອງທໍ່. ຈັກລຸງຊິເອົາມາຈັ່ງໃດດີນີ້? ໂຕເປັນຄົນຂັບລົດໄປ ເຮົາຊິເປັນຄົນແບກໄປ. ເອົາເນາະແມ່ເນາະ ຕ້ອງມີເປັນຄົນຂັບລົດເນາະ ລູກກໍແບກເນາະ ສອງຂ້າງເນາະ. ຂັບບໍ່ເປັນ. ຂັບບໍ່ເປັນຈັ່ງໃດ ຊັ້ນກໍໂຕແບກໄວ້ຊະ ເຮົາຊິຂັບເອົາ. ມັນມີຢູ່ສອງຢ່າງໄອ້ນ້ອງເອີຍ ເຮົາຊິບອກໂຕຫັ້ນ ມີໂຕແບກກັບເຮົາຂັບລົດ ແຕ່ໂຕຂັບລົດກັບເຮົາແບກ. ທໍ່ເດ້ ທໍ່ 100 ຫັ້ນເດ້ ທໍ່ PVC ນັ້ນ. ເຮົາແບກ ເຮົາແບກ ໂຕແບກເນາະ ແບກເຮົາຊິຄ່ອຍຂັບມາດອກ. ອັນໄປຊື້ເຊືອກນຳເລີຍ. ໂດຍ ເນາະ ຮ້ອນເລີຍ ປາດໂທ້ ຮຸບຖ້ວຍຮຸບບ່ວງມາແລ້ວ. ຍ້າຍສຳມະໂນຄົວມາຢູ່ພີ້ໄດ້ບໍ່ນີ້ບໍ່ເຮີ? ລຽດແທ້ນີ້ເຮີ ບໍ່? ແມ່ຕູ້ ຈ້າໝາກມີ້ກັບອັນວ່າ ແຈ່ວ ອາຕ້ຽວ ມັນລູກຫຼານກິນທັງປາທັງໝູທັງຊີ້ນທັງໄຂ່ນີ້ໂພດດອກ ຈະພໍຈຶ່ງຕູ້ເຍົາຕູ້ເຍົາດອກອັນນີ້ນະ ເນາະ ຈົນເຫຼືອກິນເນາະແມ່ເນາະ. ເດ້ໃຫ້ຂອງມີໄດ້ກິນລູກຫຼ້າ. ໂອ້ ເບິ່ງແດ່ມັນນະ ເບິ່ງແດ່ ໃຫ້ນ້າສາວກິນກໍໃຫ້ກິນຂອງເຫຼືອ ໂຕຄິດເບິ່ງ. ຄັນບໍ່ເຫຼືອ ຂອງກິນບໍ່ເບິດບໍ່? ຂອງກິນບໍ່ເບິດບໍ່? ບໍ່ເບິດ. ແຕ່ຜູ້ນີ້ບໍ່ໄດ້ໄປວ່າຊະ ຜູ້ນີ້ ຕົວນີ້ຍັງບໍ່ທັນເຫຼືອເລີຍລູກ. ຍັງພາໄປຊື້ທໍ່ ພາໄປຊື້ທໍ່ກ່ອນ. ອໍ ໂດຍໆ ສະບາຍດີເດີ. ໂດຍ ເອົາ ສະບາຍດີເດີ. ໄປ ມີແຕ່ວ່າໄປເລີຍເດີນາງ ໄປເນາະ. ໃຊ້ຊິໃຊ້ ໃຊ້ມາບັດນີ້. ບໍ່ ຂ້ອຍຊິແບກເອົາ ຂ້ອຍເຫັນນ້ອງເພິ່ນແບກເອົາ ເພາະວ່າອ້າຍລາວຕ້ອງການຢ່າງນີ້ນະ. ຊື້ທໍ່ຢາງນະ ຊື້ທໍ່ແປັບບໍ່? ທໍ່ PVC ທໍ່ 100 ຫັ້ນນະ. ໂດຍ ຊ່າງມາແລ້ວບໍ່ຊ່າງ? ໂອ້ຍ ລາວກໍມາແຕ່ເຊົ້າພຸ້ນມື້ນະ ລາວມາແຕ່ເຊົ້າ. ບໍ່ ຊ່ວງໄອ້ມ້າງເຮືອນນັ້ນນະ ຄືວ່າລາວເມືອບໍ່? ລາວເມືອຫຍັງຕໍ່? ລາວເມືອກິນເຂົ້າແລ້ວເນາະ. ເຂົາໄປເສຍຫຍ້າ. ບໍ່ໄດ້ ຈະກິນບໍ່ເຂົ້າ? ກິນແລ້ວ ລະບ່າວກິນ ໄອ້ບ່າວຍາວຈຽວໄຂ່ ແຕ່ເຊົ້າພຸ້ນ. ແມ່ນ ແຕ່ເຊົ້າ. ອັນນີ້ມັນທ່ຽງແລ້ວເດ້ ກໍຍັງມາໄລ່ຄືເກົ່າ ວ່າຂ້ອຍກິນສອງສາມຄຳໜຶ່ງ. ຄົນມີຫຍັງ ຄົນມີຫຍັງຈຽວໄຂ່ບໍ່ແຊບກະດອກເດຍ. ບໍ່ຊ່ຳແຈ່ວພິກຂ້ອຍກ່ອຍ. ແມ່ນ ແມ່ນ ດີເດ້ ມີຄວາມນົວຄວາມຫຍັງ ແຕ່ຢ່າໄປເວົ້າໃຫ້ລາວຟັງເດ້ລະ. ລະໃຫ້ຕິ. ໂດຍ ບໍ່ ເທື່ອໜ້າຊິບໍ່ໄດ້ກິນນຳລາວ. ເອົາ ບໍ່ຢາກເຂົ້າໄວ້ຊະໂຕ. ໄປໆໆ ໄປຊື້ທໍ່ ໄປໆໆ ໄປນະ ໄປ. ຂໍອະນຸຍາດເດີ ບໍ່ໄດ້ເດີ ໄປຊື້ທໍ່ກ່ອນ. ໂດຍ ໂດຍ ໄປຊື້ທໍ່ກ່ອນພີ່ນ້ອງເອີຍ. ເນາະ ບໍ່ໄຫວເດ້ພີ່ນ້ອງເນາະ. ອັນໃດກໍລູກ? ຫວຽດວ່າເຫຼັກນະບໍ່ພໍ 12 ເສັ້ນ. ບໍ່ພໍ 12 ໂຕ. 12 ເສັ້ນ. ມັນເປັນເຫຼັກຫຍັງລະ? ເຫຼັກຕົວນ້ອຍຫຼືຕົວໃຫຍ່? ເຫຼັກ 4 ຄູນ 4 ແມ່ນບໍ່? ແມ່ນ. 4 ຄູນ 4 12 ໂຕ. ມີແຕ່ວ່າໃຫ້ອ້າຍລາວໄປແກ່ເອົາໄດ້ບໍ່? ແກ່ເຫຼັກນະ. ເດ້ ເຫຼັກນຳລົດລາວບໍ່ແມ່ນບໍ່? ບໍ່ ໃຊ້ ໄປລຸງ ໄປ ໄປລຸງ ໄປເບິ່ງ ໄປ ແປັບໜຶ່ງໄປ. ມາແລ້ວ ມາແລ້ວລູກຫຼ້າ. ເພິ່ນວ່າເຫຼັກບໍ່ພໍ ອັນນັ້ນ 10 ປາຍອັນ ເອົາເຫຼັກນ້ອຍ ນ້ອຍກວ່ານີ້ 12 ເສັ້ນ. 12 ເສັ້ນ. ເຫຼັກ 3 ຄູນ 3 ນັ້ນກໍໄດ້. ເຫຼັກ 3 ຄູນ 3 ກໍໄດ້ເນາະ ເນາະ. 3 ຄູນ 3. ມັນຊິ ແລ້ວເວລາເຮົາມັນມາທາບກັນນະ ມັນຊິສ່ຳກັນບໍ່ ໃສ່ກັບ 4 ຄູນ 4? ອໍ ໂຕນີ້ລະມຸງລະໂອເຄແລ້ວ ເຫຼັກ ໂດຍ ໂອເຄແລ້ວ ເຫຼັກອ້ອມເຮືອນນະ 12 ເສັ້ນນີ້ ຍິງແປງແມ່ສຳລາເດ້. ອໍ ໂດຍ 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 ແລ້ວ ໂດຍ ໂດຍ ພໍແລ້ວ. ເອົາ 3 ຄູນ 3 ກໍໄດ້ເນາະ. 3 ຄູນ 3. 12 ໂຕ. 12 ໂຕ. ກັບໄມ້ສຳລານີ້ ໄມ້ແອມ ໄມ້ເຊລາ. ໄມ້ເຊລານີ້. ໂດຍ ໂດຍ ໄມ້ເຊລາກໍອັນ 100,000 ປາຍ. 110,000. ຕັບ 110,000 ເນາະ ຕັບ 110,000. 110,000 ມື້ກີ້ນີ້ 100,000 ດຽວນີ້ນ້ຳມັນນະຂຶ້ນແລ້ວ. ໂດຍ 22 ຕັບ 22 ອັນ. ໂດຍ ເອົາໄມ້ເຊລາຈັກແຜ່ນອ້າຍ ຈັກຕັບ? 22. 22 ແຜ່ນບໍ່? 22 ແຜ່ນ. 22 ແຜ່ນ ຕັບໜຶ່ງມີຫ້າແຜ່ນເນາະ. ຕັບໜຶ່ງ ຕັບໜຶ່ງມີຫ້າ ຕັບໜຶ່ງຫ້າແຜ່ນ ກໍ 22 ກໍປະມານ ສີ່ຕັບກັບສອງແຜ່ນແມ່ນບໍ່ອ້າຍ? ແມ່ນແລ້ວ. ສີ່ຕັບກັບສອງແຜ່ນເນາະ. ເພາະວ່າມັນຍິງໃຫ້ເລີຍ ມັນບໍ່ໄດ້ຫຼາຍເງິນ. ໂດຍ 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 ໂດຍ. ແຕ່ວ່າມັນບໍ່ຍິງ ມັນເຮັດຈັ່ງຊີ້ແລ້ວ. ເຈົ້າຢາກສັ່ງຫຍັງຈັ່ງຊີ້ນະ ຮ້ານຂ້ອຍກໍມີນະ ເຈົ້າເຮັດແບບໃດແບບໃດ ແລ້ວມີຫຼັງຄານະ ຫຼັງຄາເຈົ້າສັ່ງຢູ່ຮ້ານຂ້ອຍກໍໄດ້. ເອົາມາເລີຍ. ໂດຍ ໂດຍ ຫຼັງຄານະ ກໍສັງກະສີກັບ ເອົາ ດຽວເຮົາຄຸຍກັບອັນນີ້ກ່ອນ ງົບປະມານມັນມີ ຢ້ານມັນບໍ່ພໍນະ ບາງເທື່ອນະ ເຮົາເອົາສ່ຳງົບເຮົາ ງົບເຮົາມັນອັນນີ້ນະ ມີແຕ່ວ່າ ຢູ່ຮ້ານອ້າຍມີບໍ່ເຫຼັກ 3 ຄູນ 3? ມີ ມີໝົດ. ມີເຫຼັກ 3 ຄູນ 3 ເສັ້ນເທົ່າໃດຂາຍຢູ່ຮ້ານນະ? ເສັ້ນຢູ່ນີ້ເບິ່ງກ່ອນ ແສນປາຍນະ. ປະມານແສນປາຍເນາະ. ປະມານແສນ 140,000. ບໍ່ແພງນະ ຄືຊ່ຳໝູໝົດ. ໂດຍ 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 ປະມານ 130,000 110,000 ນີ້ເນາະ 40 ປາຍນີ້ປະມານນັ້ນ. ແມ່ນ ໂຕນີ້ນະ ເຮົາຊື້ມາ 100,000 ອັນເສັ້ນໜຶ່ງ 155,000 ຫຼື 165,000 ນີ້ແຫຼະ ປະມານ 155,000. ໂດຍ ປະມານນີ້ແຫຼະ. ໂຕນີ້ 120,000 110,000 ເນາະ. ໂດຍ ໂດຍ ເນາະ ມີແຕ່ວ່າອ້າຍແກ່ໄມ້ເຊລາ ອ້າຍມາ ແກ່ມາກັບໄມ້ 3 ຄູນ 3 ເດີ ມື້ອື່ນເຊົ້າແກ່ 3 ຄູນ 3. 3 ຄູນ 3 ເຈົ້າເອົາມາເລີຍ. 3 ຄູນ 3 ແລ້ວກະໄມ້ເຊລາ ສີ່ຕັບກັບສອງແຜ່ນ. ແມ່ນແລ້ວ. ອ້າຍເອົາມາ ອ້າຍຂຽນບິນມາໃຫ້ເຮົາເລີຍ. ໂອເຄ ໂອເຄ. ຂຽນບິນມາແລ້ວ ເຮົາຊິໄດ້ອັນວ່າຕຽມຈ່າຍເງິນ ແລະເລື່ອງຫຼັງຄານະ ມີແຕ່ວ່າດຽວນ້ອງຊິສັ່ງອ້າຍໃໝ່ອີກເທື່ອໜຶ່ງ. ໂອເຄ ໂອເຄ. ດຽວອ້າຍ ອັນວ່າທາງນ້ອງຊິຄຸຍກັບອັນອ້າຍກ່ອນ ແລ້ວກະຄັນເພິ່ນວ່າໃຫ້ສັ່ງແບບໃດແບບໃດມາ ດຽວນ້ອງຊິໄດ້ສັ່ງອ້າຍ. ໂອເຄ ໂອເຄ. ມີແຕ່ວ່າເອົາສະເພາະໂຕທີ່ເຫຼັກກັບໄມ້ເຊລາກ່ອນມື້ອື່ນເນາະ. ໂອເຄ. ເລື່ອງຫຼັງຄານັ້ນ ດຽວເຮົາຄຸຍກັບເພິ່ນ ເພາະວ່າຕອນນີ້ເພິ່ນນອນຢູ່ ເພາະວ່າມັນເປັນກາງຄືນບ້ານເພິ່ນ ເພິ່ນຢູ່ເມກາ ເພິ່ນ ມັນຢູ່ກາງຄືນຫັ້ນນະ. ໂອເຄ ໂອເຄ. ໂດຍ. ຄືນແລ້ວດຽວ ເປັນກາງຄືນ ເດິກແລ້ວ ປະມານ 10 ປາຍໂມງແຫຼະ. ແມ່ນແຫຼະ. ມີແຕ່ວ່າຄັນວ່າແນວໃດນະ ມີແຕ່ວ່າຂາດເຫຼືອຫຍັງ ອ້າຍບອກນ້ອງຫັ້ນນະ. ເອີ ຂາດເນາະ ຄົງດູນ້ອຍ. ດຽວນີ້ກໍຊ່ຳເຫຼັກກັບຕອນນັ້ນແລ້ວແລ້ວ. ໂດຍ ມີແຕ່ 12 ເສັ້ນຫັ້ນ ອ້າຍແກ່ມາກັບໄມ້ສະຫຼາຫັ້ນເນາະ ມື້ອື່ນເນາະ. ໂດຍ ມີແຕ່ວ່າຕາມນັ້ນແຫຼະເນາະ ອ້າຍເນາະ ຊັ້ນເນາະ. ໂດຍ ອັນຕັບໜຶ່ງອ້າຍຂາຍເທົ່າໃດກໍ ຕັບໜຶ່ງ? ຕັບໜຶ່ງລະ 110,000. 110,000 ໂອເຄ ໂອເຄ. 110,000. ໂດຍ ມີແຕ່ວ່າອ້າຍອັນໄລ່ມາເລີຍ ຈົດບິນມາແລ້ວເກັບເງິນຢູ່ພີ້ເລີຍ ດຽວນ້ອງຊິຈ່າຍເປັນອັນນີ້ໄປເລີຍ. ໂດຍ ເພາະວ່າບາງເທື່ອແຫຼະງານອອກມາດີແຫຼະ ນ້ອງຖືກໃຈ ນ້ອງຈ້າງເຮັດເລື້ອຍໆ. ເອີ ຈ້າງເລີຍ ເບີເລີຍຄັກ. ໂດຍ ເຮັດເຄື່ອງມີຄົບເບິດ. ເພາະວ່າຊ່າງຄົນບ້ານອ້າຍເຮັດໄວກວ່າ. ໄວແທ້ ໄວກວ່າ. ກໍເຮືອນ ເຮັດເຮືອນແບບນີ້ແລ້ວ ເຮັດມຸງແລບໆ ຮ້ອຍກັບໄມ້ແອ້ມປະມານທິດໜຶ່ງແລ້ວກໍແລ້ວຫຼັງໜຶ່ງ. ໂດຍ. ເຂົາກໍເຄີຍເຮັດເຮືອນ ໂດຍ ຊ່ອຍເຫຼືອຢູ່ຫວຽດນາມຫຼາຍ. ໂດຍ ຢູ່ຫວຽດນາມກໍມີເນາະ ເນາະ ເຮັດຊ່ອງຢູທູບ. ມີ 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 ຊ່ອຍເຫຼືອເປັນຫຼັງເລີຍ. ຊ່ອຍເຫຼືອລ້ຽງໝູລ້ຽງງົວລ້ຽງເກັດ ໂອ້ ຫຼາຍຢ່າງ ເຂົາເຮັດ ມີໝູມີງົວ ມີເຮືອນ ມີໂນ່ນນີ້ມີນັ້ນເນາະ. ຄົນລາວເທິງເຮົາໄປຂໍຢູ່ບ້ານ ມັນວ່າຕົວະວ່າລາວເທິງຫວຽດນາມ ເຂົາຈັບໄດ໋. ເອົາ ຈັບຄືກັນເນາະ. ເປັນຫຍັງຈັ່ງຈັບ ເຂົາບໍ່ຍ້ອນວ່າລາວເທິງຫວຽດນາມແລ້ວເຂົາຊ່ອຍໝົດແລ້ວ. ໂດຍ ໂດຍ. ແລ້ວໄປຂໍທານເຂົາບໍ່ໃຫ້ຂໍ. ລາວເທິງບ້ານເຮົາໄປຂໍແລ້ວວ່າຄົນຢູ່ເມືອງລາວ ແລ້ວມັນບໍ່ຈັບ. ເອີ ຊ່ອຍມັນໃຫ້ ເຂົາວ່າ ໂອ້ຍ ຂ້ອຍຄົນເກີດຢູ່ເມືອງຫວຽດ ເຂົາຈັບແລ້ວ. ໂດຍ ໂດຍ. ຕົວະເຂົາເດ້. ໂດຍ ມີແຕ່ວ່າຕາມນັ້ນແຫຼະອ້າຍ ສັ່ງອັນນີ້ມາເລີຍ. ໂດຍ ໂດຍ ຂອບໃຈຫຼາຍໆ. ຮ້ອນເດ້ພີ່ນ້ອງເອີຍ ເນາະ. ລຸງຊິໄປນ້ຳແຊຢູ່ບໍ່? ບໍ່ໄປໄດ໋ ມັນຊິປວດປານນັ້ນໄດ໋. ຍ່າງຊື່ນີ້ກໍບໍ່ໄຫວແລ້ວ ອອກຮ້ອນແລ້ວ. ເງິນບໍ່ຫຼາຍ ເງິນບໍ່ຫຼາຍ ແຕ່ຊິຊື້ກິນຈ້ຳແຈ່ວເນາະ. ພີ່ນ້ອງເອີຍເນາະ ນ້ອງໆເພິ່ນຊິພາກັນໄປນີ້ ໂອ້ ໂອ້ ແມ່ ເຈົ້າສັ່ງໄມ້ມາບໍ່ນີ້ນະ? ເຈົ້າສັ່ງໄມ້ມາເຮັດເຮືອນບໍ່ນີ້ນະ? ໄປນາງ ໄປ ໄປ ເອີ ຂັບນະລຸງ ຂັບລົດໄປ ມາ ມາ ມາ. ເອົາ ພີ່ນ້ອງເອີຍ ເອົາ ສະບາຍດີປ້າລຸງແດ່. ໂດຍ ພີ່ນ້ອງເນາະ ໄປແລ້ວພີ່ນ້ອງເອີຍ. ຈັ່ງໃດກໍຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງ ຢູ່ດີມີແຮງ ເຈັບຢ່າຈົນ ລ່ຳໆລວຍໆ ສຸຂະພາບພະນາໄມແຂງແຮງ ພີ່ນ້ອງເນາະ. ຮ້ອນແດດແຮງ ບາຍບາຍເດີພີ່ນ້ອງເດີ ສະບາຍດີ.